ຫ້າປະເພດໝາກໄມ້ທີ່ຊ່ວຍເພີ່ມນ້ຳນົມແມ່ໄດ້ດີ. ເຊິ່ງຫ້າປະເພດໝາກໄມ້ນັ້ນມີຫຍັງແດ່? ດຽວຈະພາໄປເບິ່ງດັ່ງນີ້ເນາະ. ໜຶ່ງ ລະແມ່ນໝາກອິນທະຜາລຳ ເປັນໝາກໄມ້ທີ່ຊ່ວຍເພີ່ມນ້ຳນົມແມ່ ແລະ ຍັງຊ່ວຍບຳລຸງຮ່າງກາຍແມ່ຫຼັງເກີດອີກດ້ວຍ. ແລະ ສອງ ຄືກ້ວຍນ້ຳ. ກ້ວຍນ້ຳເປັນອີກປະເພດໝາກໄມ້ໜຶ່ງທີ່ຊ່ວຍເພີ່ມນ້ຳນົມແມ່ໄດ້ດີ ແລະ ຍັງສາມາດຊ່ວຍຄວບຄຸມນ້ຳໜັກແມ່ໄດ້ນຳດ້ວຍ. ສາມ ຄືໝາກມີ້. ໝາກມີ້ຈະມີໄຂມັນ, ທາດເຫຼັກ ແລະ ກະໂປຣຕີນ ເຊິ່ງຈະຊ່ວຍເພີ່ມນ້ຳນົມແມ່ໄດ້ດີ ແລະ ບຳລຸງຮ່າງກາຍແມ່ຫຼັງຄອດໄດ້ດີເຊັ່ນກັນ. ແລະ ຂໍ້ສີ່ ກໍຄືໝາກຫຸ່ງນັ້ນເອງ ເປັນໝາກໄມ້ທີ່ອຸດົມໄປດ້ວຍວິຕາມິນ A, B, C ແລະ ແຄວຊຽມ ເຊິ່ງຈະຊ່ວຍເພີ່ມນ້ຳນົມແມ່ໄດ້ດີອີກຕົວໜຶ່ງ ແລະ ຍັງບຳລຸງເລືອດ, ບຳລຸງກະດູກ, ບຳລຸງສາຍຕາ ແລະ ທີ່ສຳຄັນຍັງສາມາດຊ່ວຍໃນເລື່ອງການຂັບຖ່າຍໄດ້ຢ່າງດີອີກອັນໜຶ່ງ. ແລະ ຊະນິດທີຫ້າ ກໍຄືໝາກອາໂວຄາໂດ ມີສ່ວນປະກອບຂອງໂປຣຕີນຈຳນວນຫຼາຍ ຊ່ວຍເພີ່ມນ້ຳນົມແມ່ໄດ້ດີ ແລະ ເຮັດໃຫ້ນ້ຳນົມເຂັ້ມຂຸ້ນ. ແລະ ນີ້ກໍຄືໝາກໄມ້ຫ້າປະເພດທີ່ຊ່ວຍເພີ່ມນ້ຳນົມແມ່ເນາະ. ສຳລັບແມ່ໆໃດທີ່ກຳລັງໃຫ້ນົມລູກເນາະ ລອງຫາມາກິນເບິ່ງເດີ້. ໄດ້ຜົນຫຼືບໍ່ໄດ້ຜົນ ເມັ້ນມາບອກແດ່.